ບາຍດີເດີທຸກຄົນ, ມື້ນີ້ກໍມາພົບກັບນ້ອງມິວອີກແລ້ວ. ມື້ນີ້ກະຕື່ນສວຍຂະໜາດເລີຍທຸກຄົນ. ມາໂຮງຮຽນມາ ເຮົາກະມານັ່ງຫຼິ້ນຢູ່ໜ້າເຮືອນເຮົານີ້ແຫຼະ, ອາກາດດີເລີຍທຸກຄົນ. ມື້ນີ້ກະຊິມາຊ່ວຍປູສາດ, ນັ່ງນຳກັນກະຕ້ອງປູນຳກັນໄດ໋. ມື້ນີ້ເອົາຂອງຫຼິ້ນມາຫຼິ້ນເລີຍ. ຫຼິ້ນໄປຫຼິ້ນມາ ນ້ອງມິວກະຊິໄດ້ເກັບຄືເກົ່າຫັ້ນແຫຼະ, ເບິ່ງຄັກລະເດ້. ຊິມາເກັບຂີ້ເຫຍື້ອຊ່ວຍແມ່ໄດ໋ບັດນີ້ນະ. ຜູ້ໃຫຍ່ກະກິນກະຖິ້ມເລາະແຫຼະ, ນ້ອງມິວກະບໍ່ໄດ້ກິນ ຖິ້ມເລາະແຫຼະໃສ່ຖົງຢາງໄດ໋. ກິນກະຖິ້ມທົ່ວແດນ ໃຫ້ເດັກນ້ອຍຕາດຳມາເກັບ. ນ້ອງມິວເກັບທຸກມື້ກະບໍ່ໄຫວໄດ໋ເວີຍ. ນ້ອງມິວເກັບຂີ້ເຫຍື້ອຕອນສະໄໝນ້ອຍ, ນ້ອງມິວນ້ອຍໆ ແຕ່ວ່ານ້ອງມິວກະເກັບ ເຮັດວຽກຊ່ວຍແມ່ແກ່ນກໍນ້ອງມິວກະໄດ້. ໝາກເຜັດ ໝາກເຜັດເພິ່ນກະຫິວ ຫາຫິວ. ເຮົາເຮັດວຽກມາເມື່ອຍໆ ເຮົາກະຊິມາຮ້ອງເພງຜ່ອນຄາຍກັນເລີຍພີ່ນ້ອງເອີຍ. ແຄ່ປ່ອຍໃຫ້ฉันเคลียร์ใจของเธอได้ไหม ให้ฉันนะทำเพื่อเธอได้ไหม แค่อยากได้มองเห็นตาฉันก็จะมี อยากบอกอยากเธออยากเป็นตั้งนาน แต่เขาก็ยังมี ເຮົາກະອົດຫົວກະຕຸກກັນໄງ ຫົວເຮົາພາກສຽງຂ້າງໆນີ້. ຂອບໃຈ FC ທຸກຄົນຂອງນ້ອງມິວເດີ, ຝາກກົດໄລກົດແຊເດີ ນ້ອງມິວຊິມີກຳລັງໃຈເດີ. ບາຍບາຍ.